ມາອີກແລ້ວ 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 ກັບງານກິລາສົ່ງເສີມການທ່ອງທ່ຽວບຸນຊ່ວງເຮືອປະເພນີປະຈຳປີຂອງຊາວເມືອງນາກາຍ ທີ່ອ່າງນ້ຳເທີນ 2 ທີ່ຍິ່ງໃຫຍ່ ສະຖານທີ່ຊ່ວງເຮືອຫຼັງໂຮງໝໍເມືອງນາກາຍ ບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນ. ເຊິ່ງໃນງານຈະໄດ້ທ່ຽວຊົມກິດຈະກຳຕ່າງໆຂອງຊາວເມືອງນາກາຍທີ່ເປັນເອກະລັກ ເປັນຕົ້ນ ກິດຈະກຳການວາງສະແດງສິນຄ້າ, ຜະລິດຕະພັນການແປຮູບປາ, ຜະລິດຕະພັນການຈັກສານ, ກິດຈະກຳຂີ່ເຮືອໃຫຍ່ທ່ຽວຊົມທຳມະຊາດອັນສວຍງາມຂອງອ່າງນ້ຳເທີນ 2 ແລະ ກິດຈະກຳອື່ນໆໃນງານ. ພິເສດ ໃນວັນທີ 11 ຕຸລາ 2024 ນີ້ ທ່ານຈະໄດ້ເຂົ້າຮ່ວມພິທີຕັກບາດທີ່ເປັນເອກະລັກໃນງານ ແລະ ເຂົ້າຮ່ວມພິທີເປີດງານອັນຍິ່ງໃຫຍ່. ໃນງານຍັງໄດ້ຮັບຊົມການແຂ່ງຂັນເຮືອຊ່ວງມິດຕະພາບ ແລະ ເຮືອຊ່ວງປະເພນີຂອງຄະນະກິລາ ຊິງຂັນທ່ານເຈົ້າເມືອງ ລວມມູນຄ່າສູງເຖິງ 80 ລ້ານກີບ ເພື່ອເປັນການສົ່ງເສີມປີທ່ອງທ່ຽວລາວ 2024 ນີ້. ເຊິ່ງມື້ຊິງ ວັນທີ 12 ຕຸລາ 2024 ນີ້ ຢ່າລືມຢ່າພາດ ຫາໂອກາດມາທ່ຽວຊົມໃຫ້ໄດ້ເດີພີ່ນ້ອງ.